ຮູ້ຈັກເຈົ້າຂອງຫຼຽນຄຳວິຊາພາສາລາວຊັ້ນ ມ.7 ຄົນລ່າສຸດ ນ້ອງດອນລາ ຈາກຫ້ອມສະຫວັນ. ສະໜັບສະໜູນໂດຍທະນາຄານອິນໂດຈີນ. ການສອບເສັງນັກຮຽນເກັ່ງ ເປັນການປະມວນຜົນການຮຽນ, ຄວາມເຂົ້າໃຈຂອງນັກຮຽນຕໍ່ບົດຮຽນທີ່ໄດ້ຮັບມາ ແລະ ຍັງສະແດງຄວາມເອົາໃຈໃສ່ສິດສອນຂອງຄູອາຈານນຳ, ເຊິ່ງປີນີ້ກໍຄືກັບປີຜ່ານໆມາ, ຕົວແທນນັກຮຽນເກັ່ງໄດ້ອັນດັບ 1 ແລະ 2 ໃນສີ່ວິຊາຄື ພາສາລາວວັນນະຄະດີ, ຄະນິດສາດ, ຟີຊິກສາດ, ເຄມີສາດ ຊັ້ນ ມ.4 ແລະ ມ.7 ແມ່ນໄດ້ເຂົ້າສອບເສັງໃນລະດັບຊາດລວມໆ 200 ກວ່ານ້ອງ. ຜ່ານການປະກາດຜົນການແຂ່ງຂັນໃນວັນທີ 10 ເມສາ 2025 ທີ່ໂຮງແຮມດອນຈັນ ນະຄອນຫຼວງວຽງຈັນ, ຜົນປາກົດວ່າ ທ້າວດອນລາ ພົມມະວົງສາ ອາຍຸ 18 ປີ ຈາກໂຮງຮຽນ ມສ ຫ້ອມສະຫວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຄວ້າອັນດັບທີ 1 ລະດັບຊາດ ນັກຮຽນເກັ່ງວິຊາພາສາລາວວັນນະຄະດີ ຊັ້ນ ມ.7 ມາຄອງ ດ້ວຍຄະແນນສູງສຸດ 7.20. ທ້າວດອນລາໄດ້ໃຫ້ສຳພາດຕໍ່ສື່ລາວຢຸດວ່າ ນ້ອງເອງມີຄວາມຮູ້ສຶກດີໃຈ ແລ້ວກໍພາກພູມໃຈຫຼາຍທີ່ສຸດໃນການສອບເສັງນັກຮຽນເກັ່ງໃນຄັ້ງນີ້. ບໍ່ຄິດບໍ່ຝັນເລີຍວ່ານ້ອງຈະສາມາດມາຮອດຈຸດນີ້ໄດ້. ຕະຫຼອດໄລຍະເວລາທີ່ຜ່ານມາ ກັບຄວາມອົດທົນພະຍາຍາມໃນການຝຶກຝົນບຳລຸງຕົນເອງ, ມັນກໍໄດ້ເປັນເຄື່ອງພິສູດຈົນກາຍມາເປັນຜົນງານທີ່ດີທີ່ສຸດ ສຳລັບສິ່ງທີ່ນ້ອງໄດ້ຮັບ ແລະ ສິ່ງທີ່ທຸ່ມເທລົງໄປ. ດອນລາກ່າວວ່າ ສຳລັບເຄັດລັບການຮຽນຂອງນ້ອງ ກໍຄືນ້ອງໄດ້ເອົາໃຈໃສ່ ແລະ ທຸ່ມເທຕໍ່ການຮຽນຫຼາຍຂຶ້ນ, ໝັ່ນຄົ້ນຄວ້າອ່ານປຶ້ມຕຳລາຕ່າງໆ, ໝັ່ນຊອກບົດຮຽນຕ່າງໆມາແກ້ ແລະ ຝຶກຊ້ອມ. ເວລາວ່າງກໍໄດ້ມີການພັກຜ່ອນເພື່ອຜ່ອນຄາຍ, ຫຼິ້ນກິດຈະກຳຕ່າງໆ ເພື່ອບໍ່ໃຫ້ຄຽດຈົນເກີນໄປ. ໃນຕອນທ້າຍ, ດອນລາກ່າວວ່າ ນ້ອງກໍຂໍຂອບໃຈຕົນເອງທີ່ສຸມໃສ່ຕໍ່ການຮຽນ, ຂໍຂອບໃຈຄູອາຈານ, ໝູ່ເພື່ອນທຸກໆຄົນທີ່ສະໜັບສະໜູນ ແລະ ໃຫ້ກຳລັງໃຈຕະຫຼອດເຖິງໂຮງຮຽນທີ່ເປັນຜູ້ມອບໂອກາດໃຫ້ ແລະ ເປັນຜູ້ຢູ່ເບື້ອງຫຼັງຄວາມສຳເລັດທຸກຢ່າງ. ສຳລັບນ້ອງດອນລາ ແລະ ໂຮງຮຽນຫ້ອມສະຫວັນນີ້ ເປັນລາງວັນແຫ່ງຄວາມພາກພູມໃຈທີ່ສຸດ ແລະ ເປັນລາງວັນປະຫວັດສາດຂອງໂຮງຮຽນຫ້ອມສະຫວັນ. ຂໍສະແດງຄວາມຍິນດີກັບທ້າວດອນລາ ພົມມະວົງສາ ທີ່ໄດ້ຮັບລາງວັນຊະນະເລີດວິຊາພາສາລາວວັນນະຄະດີຊັ້ນ ມ.7 ໃນການແຂ່ງຂັນສອບເສັງນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາປະຈຳສົກຮຽນ 2024 ຫາ 2025 ແລະ ກ່ອນໜ້ານີ້ ນ້ອງແມ່ນໄດ້ອັນດັບ 1 ຂັ້ນເມືອງຫາດຊາຍຟອງ, ອັນດັບ 2 ຂັ້ນນະຄອນຫຼວງວຽງຈັນ ກ່ອນຈະເປັນເຈົ້າຫຼຽນອັນດັບ 1 ລະດັບຊາດ. ຢາກໄປຮຽນຕໍ່ຕ່າງປະເທດ, ພາສາອັງກິດຕ້ອງຢູ່ໃນລະດັບໃດ? ຕອນນີ້ເຮົາຢູ່ທີ່ Wall Street English ເນາະ, ເຊິ່ງເປັນໂຮງຮຽນພາສາອັງກິດທີ່ແບບຊື່ດັງເລີຍ, ຕັ້ງຢູ່ວຽງຈັນເຊັນເຕີນີ້ເອງເນາະ. ດຽວເຮົາມາລອງຖາມອາຈານຢູ່ Wall Street ນີ້ກັນເລີຍວ່າຕ້ອງມີພາສາອັງກິດລະດັບໃດ. ມາກັນເລີຍ. Hello, sir. Hello. Could you, like, introduce yourself a bit? My name is Steve. I'm from the US and I'm a teacher here at Wall Street. First question, I'm just curious that what is the difference of the Wall Street English and others English school? It's very different. Wall Street English uses a blended learning model, so you can study online at home and you also have classes here in person. So that makes it very flexible. There's also no tests, but we do have small encounter classes where teachers will help the students practice, assess them, and there's only four students in that class. We also have complementary classes and social clubs that are a little bit more fun and engaging ways to learn. Okay, now we're gonna jump into our main question. What is the English level that we have to reach to study abroad? It's a very big question. Usually you need to have an IELTS score of 6 or higher. 6 or higher? 6 or higher. Can be pretty tough, but if you practice a lot, you can do it. In Wall Street English, do you have any course or the English course to, like, provide to the student about IELTS? We have a core course which helps build a general English foundation, and we are all going to also offer an IELTS class that will help students reach a certain IELTS score. Wall Street English has a free consultation if you want to check your English level. So we could let you know about where you are and what you need to do to raise it up to where you want to be. Oh, I see. For free? For free, yes. Wow. All right, thank you for the information. I think it's quite crystal clear for the student or even the employees that they interesting to study English. Okay. Alright. Glad I could help. ທີນີ້ເຮົາກໍຮູ້ກັນແລ້ວເນາະວ່າຕ້ອງມີລະດັບພາສາອັງກິດເທົ່າໃດຈຶ່ງສາມາດຮຽນຕໍ່ຕ່າງປະເທດໄດ້ ແລະ ທາງ Wall Street English ເນາະ ເພິ່ນກໍມີຄອສທີ່ວ່າເໝາະກັບທຸກຄົນທີ່ຢາກຈະພັດທະນາທັກສະທາງດ້ານພາສາອັງກິດ ແລະ ທີ່ສຳຄັນຄືທີ່ອາຈານສະຕີຟໄດ້ເວົ້າໄປເນາະ ວ່າສາມາດມາວັດລະດັບພາສາອັງກິດຢູ່ນີ້ໄດ້ແບບຟຣີໆເລີຍເນາະ. ສຳລັບໃຜທີ່ສົນໃຈກໍສາມາດມາໄດ້ເລີຍທີ່ Wall Street English ເນາະ ແລະ ທີ່ສຳຄັນເນາະທຸກຄົນ ຕອນນີ້ແມ່ນຄ່າເທີມທີ່ Wall Street English ເນາະ ສາມາດຊຳລະຜ່ານ DynaPay ໄດ້ແລ້ວ ເພາະຖ້າທ່ານຊຳລະຜ່ານ DynaPay ເນາະ ທ່ານກໍຈະສາມາດແບ່ງຈ່າຍຄ່າເທີມເປັນງວດໆໄດ້ ຕັ້ງແຕ່ 6 ເຖິງ 12 ເດືອນກັນເລີຍ. ພິເສດໄປກວ່ານັ້ນເນາະ ຖ້າທ່ານຊຳລະຜ່ານ DynaPay ທ່ານຈະໄດ້ຮັບລາຄາທີ່ພິເສດກວ່າປົກກະຕິ ແລະ ໃຫ້ຟ້າວກັນເລີຍເດີທຸກຄົນ ເພາະວ່າໂປຣໂມຊັນນີ້ຈະໝົດເຂດພາຍໃນ 31 ມີນານີ້ເທົ່ານັ້ນເດີ. ຢ່າລືມເດີທຸກຄົນ ຖ້າຢາກພັດທະນາທັກສະທາງດ້ານພາສາອັງກິດ ແມ່ນໃຫ້ມາທີ່ Wall Street English ນີ້ເດີ ແລະ ຢ່າລືມຊຳລະດ້ວຍ DynaPay. ບາຍບາຍ.